ເມືອງມູນເມືອງມິນພຸ້ນແຫຼະ. ອໍ ໂຕແຮ່ງຊິໄປໄກນະມັນ ຜູ້ໃໝ່ລະຊິເອົາໃໝ່ນີ້ໄດ໋. ມັນວ່າ ມັນກໍຮູ້ຈັກກັນກັບເມຍຂ້ອຍນີ້ ຂ້ອຍບໍ່ເຊື່ອ ມັນວ່າ ອັນເມຍເຈົ້າເວົ້ານະ ຂ້ອຍບໍ່ເຊື່ອມັນ. ມັນເດັກນ້ອຍນະ ອັນນີ້ກໍດີ ອາຍຸ 20 ປາຍນີ້ແຫຼະ. ຂ້ອຍຢູ່ບ້ານດຽວກັນນີ້ ມັນວ່າ ຂ້ອຍບໍ່ເຊື່ອອີນາຍນີ້ນະ ອີນາຍອັນ ບໍ່ເອີ່ຍຊື່ຊະເນາະ ພໍ່ໃຫຍ່ເນາະ. ນີ້ນະ ຂ້ອຍຢູ່ໃນບ້ານນີ້ກໍດີ ຂ້ອຍຮູ້ຈັກນິໄສລາວເບິດແລ້ວ. ເອົ້າ ເຈົ້າ ຂ້ອຍບໍ່ແມ່ນອັນນັ້ນ ເຮັດໃດເຈົ້າຈັ່ງເຊື່ອຂ້ອຍ? ຂ້ອຍເຊື່ອລາວວ່າ ເຈົ້ານັ້ນຊິເວົ້າສັດຊື່ຢູ່ ຂ້ອຍເຫັນໃນຄລິບນີ້ນະ ລາວວ່ານະ ອີນາຍ. ແລະມື້ອື່ນນີ້ລາວຊິຖາມອ້າຍລາວ ອ້າຍລາວນັ້ນໄປເຮັດງານຢູ່ສາລະວັນ ແລະມື້ວັນທິດນີ້ເມືອ ອ້າຍ ເຈົ້າຊິເອົາຄັກແນ່ບໍ່ເອົາ? ເອົາ ລາວວ່າ ຂ້ອຍຊິເອົາ ເອົາເຈົ້ານັ້ນ ລົງມາໂລດ. ຫາກຂ້ອຍບໍ່ໄດ້ແຕ່ງເດ້ວ່າປີນີ້ ມັນຫຼ້າມັນສວຍ ບໍ່ແຕ່ງກໍຢ່າ ມັນວ່າ ມາເວົ້າກັນຄັກແນ່ຊະກ່ອນ ເດືອນ 2 ເດືອນ 3 ພຸ້ນເຈົ້າຊິມາ ເຈົ້າມີເງິນຫຼາຍປານໃດລົງມານີ້? ເອົ້າ ກໍບໍ່ໄດ້ມີເງິນລະ 2-3 ລ້ານໄດ້ບໍ່? ໄດ້ ມັນວ່າ 2-3 ລ້ານກໍໄດ້ ພໍໄດ້ວ່າ ອັນເວົ້າກັນກັບເຖົ້າແກ່ນີ້ ຂ້ອຍຊິເມືອນຳໂລດ ມັນວ່າ. ຂ້ອຍເຫັນເບິດແລ້ວຖານະເຈົ້ານັ້ນ ຂ້ອຍເບິ່ງໃນອັນຄລິບນີ້ລາວວ່າ. ຂ້ອຍເຫັນເບິດແລ້ວ ຂ້ອຍນັ້ນ ເຈົ້າສຸຕີຂ້ອຍໄດ໋ ຂ້ອຍທຸກໄດ໋ ມັນວ່າ ຢູ່ກັບອັນແມ່ຂ້ອຍນີ້. ຂ້ອຍນັ້ນມີຜົວແລ້ວ ຫາກບໍ່ໄດ້ມີລູກ ມັນວ່າ ຜົວນັ້ນກໍ ອັນນີ້ແຫຼະ ເວົ້າຄວາມຂີ້ດຽດນ້ອງອາຍ ເຈົ້າກໍກິນຢາເສບຕິດນີ້ແຫຼະ ແລ້ວຕີຂ້ອຍ ຂ້ອຍບໍ່ມັກ. ດຽວນີ້ອາຍຸ 70-80 ຂ້ອຍບໍ່ໄດ້ແຄດອກ ມັນວ່າ ຄະແນນຮັກແພງ ມັນວ່າຊີ້ນະ. ຂ້ອຍເບິ່ງແລ້ວເຈົ້ານັ້ນ ກັບອັນຕູ້ໂຮມນີ້ນັ້ນ. ບໍ່ແມ່ນນັ້ນດອກ ຂ້ອຍເວົ້າ ຂ້ອຍຫາກບໍ່ໃຫ້ບໍ່ເວົ້າຊື່ຂ້ອຍ ມັນວ່າ. ຢ້ານຕູ້ໂຮມເວົ້າກັບຂ້ອຍ ມາຫາຂ້ອຍນີ້. ຂ້ອຍກໍບໍ່ເວົ້າດອກ ຊິເວົ້າໄປພຽງຢ້ານວ່າອຳນາຍຂາຍໜ້າເພິ່ນຈັ່ງຊັ້ນຈັ່ງຊີ້ແຫຼະ. ເວົ້າກັບຂ້ອຍນະ ຄືກັນກັບອັນຂ້ອຍຍັງຍິນຢູ່ ອັນໝູ່ເຈົ້າລົງຄລິບອັນກັບອັນນັ້ນ ໂທດ່າເຂົາ ອັນຊາວອັນຕຸ້ມ ຊາວພຽງຢູ່ອັນດອນຂະເໝົາຂະໝິວນັ້ນ ລາວວ່າ. ຮູ້ຈັກແລ້ວ ເລື່ອງຂອງໃຜຂອງມັນ ມັນວ່າ ມັນບໍ່ມີບັນຫາດອກ ອັນນີ້ເລື່ອງຂອງລາວ ລາວບໍ່ດີກະເລື່ອງຂອງລາວ ຂ້ອຍນີ້ບໍ່ໄດ້ເວົ້າ. ຂ້ອຍເບິ່ງເຈົ້ານັ້ນ ກັບອັນນີ້ເວົ້າ ຄວາມເວົ້ານີ້ມັນບໍ່ກົງກັນແລ້ວ ລາວວ່າ. ຢ່າ ເຈົ້າມານີ້ຊິບໍ່ລັກເມືອບໍ່? ໂຢ ບໍ່ນັ້ນແຫຼະ ລາວວ່າ ຂ້ອຍບໍ່ລັກນະ ລາວວ່າ. ເຈົ້າກໍມີອ້າຍມີນ້ອງ ຂ້ອຍກໍມີອ້າຍມີນ້ອງ ຄັນຜິດແມ່ນແລ່ນພຽງຫຍັງກໍເວົ້າກັນກ່ອນ ຄືກັບຕູ້ໂຮມແຫຼະ ຂ້ອຍບໍ່ເມືອດອກ ເມືອດອກ ບໍ່ແລ່ນລັກເມືອ. ອັນນີ້ກໍດີ ຄືກັນກັບອັນນີ້ເດ້ນີ້ ເມຍໃດກໍລັກເມືອ ເມຍໃດກໍລັກເມືອ. ເປັນແນວໃດກໍເວົ້າກັນຊະກ່ອນ ເປັນພີສັງ ວ່າແລ້ວ. ຂອງຂ້ອຍກໍມີອ້າຍມີນ້ອງ ມີໂຄດມີວົງ ມີພໍ່ບ້ານສະໝຽນ ຜິດຫຍັງກໍເວົ້າກັນ. ອັນນີ້ຄັນຊິເວົ້າວ່າລັກອາຍ ມັນບໍ່ມີຄວາມເວົ້າເດ້. ເວົ້າວ່າຂ້ອຍນີ້ຫຼິ້ນສັງຄົມແກ່ ຈັ່ງຊັ້ນຈັ່ງຊີ້ ເຫັນບໍ່ ຈັ່ງເວົ້າ ຈົນວ່າເບົາໜອມ ຈົນວ່າບໍ່ຈັກອັນສັງຄົມ. ອັນນັ້ນແຫຼະຂ້ອຍຈະ ອັນເວົ້າອັນຄວາມລາວເທິງໃສ່ກັນເນາະ ເອົາໄປເອົາມາ ບັກຫຼາຍອັນຜູ້ເປັນອັນລ່າມຂ້ອຍນັ້ນ ມັນຕິວ່າເຈົ້ານັ້ນ ອັນມັນບີບລົງແລ້ວມັນເຊິງທາງຫຼັງ ເພາະວ່າ ໂອ້ ເວົ້ານັ້ນ ນັ້ນບໍ່ໃຫຍ່. ເອົ້າ ເມຍປິ່ນມາທາງໃດກໍພາດທາງນັ້ນແຫຼະ ມັນມີຮູຄູ່ທາງ ໂຍນຫຍັງ ເອົາໄວ້ຊັ້ນເນາະພໍ່ໃຫຍ່. ເອົາແລ້ວ ເວົ້າແນວນັ້ນກໍຫານເວົ້າໄດ້ ເຫັນບໍ່ຫັ້ນ ບໍ່ໄດ້ອາຍເຂົາຈັກດີ. ບໍ່ຢາກເວົ້າເນາະພໍ່ໃຫຍ່ເນາະ. ບໍ່ຢາກເວົ້າ ເວົ້າໄປເປັນຫຍັງນັ້ນນະ. ບັດມານັ່ງອອກຄລິບໄປຫຍັງ ພັດບໍ່ອອກເນາະ. ບໍ່ອອກ ອາຍ ໂອ້ ອາຍ ບັດເວົ້າອັນເຂົາສີ່ໂຕ ຜົວສີ່ໂຕ ສີ່ທັງໜ້າ ຫຼັງທັງໜ້າ ຄັນເພິ່ນເວົ້າ ເວົ້າໄປເປັນຫຍັງນີ້ ເວົ້າສູ່ເພິ່ນຟັງຍັງບໍ່ຫຼາຍ ມັນກໍເວົ້າ ມັນເວົ້າມາໂລດ. ໂອ້ ມັນຕິເຈົ້ານັ້ນສີ່ທັງຫຼັງມັນ ເພາະວ່າ ປາດໂທ້ ເວົ້າແນວນັ້ນກໍເປັນ. ໂອ້ຍ ຕາຍ ຕາຍ ເມຍເອີຍ ຕາຍ ມຶງເວົ້າໂລດ ເວົ້າຫຍັງກູກໍຊິບອກ ກູຊິອອກໃຫ້ເຂົາຟັງເບິດແຜ່ນດິນລາວ ຮອດພຸ້ນ ມັນຊິທົ່ວເບິດແຜ່ນດິນລາວໄທ ແຜ່ນດິນລາວນີ້. ຕີປະຕິໄປແນວນັ້ນ. ໂອ້ FC ບໍ່ໄດ້ເຮັດບໍ່ວ່າຊັ້ນເນາະ ທັງຫຼອງທັງຫຼັງ. ຟັງກັນເດີ FC ເດີ. ເວົ້າແນວນັ້ນກໍເປັນນຳບໍ່ ເຄີຍບໍ່ຊັ້ນ? ບໍ່ ພໍ່ໃຫຍ່ ບາງເທື່ອເຂົາແຮ່ງມັກໄດ້ທາງຫຼັງເນາະ. ເອົ້າ ເຂົາຢ້ານຄົນບໍ່ມີແນວເວົ້ານະ. ບໍ່ມີແນວເວົ້າ. ຄົນເພິ່ນນັ້ນເກືອບຊິຮອດສະບື. ຂ້ອຍວ່າຢາກແຖ ໂອ້ຍ ໄປແຖໄດ້. ຂ້ອຍວ່າມື້ອື່ນຂ້ອຍຊິມີແຖ ຂ້ອຍຊິພາດອອກວ່າ. ໂອ້ຍ ບໍ່ໄດ້ໄດ້. ຂ້ອຍກໍຢ່າ ບໍ່ໄດ້ເວົ້າ. ຄົນນັ້ນ ຄົນຂາຄົນແຂງນັ້ນໄດ໋ ບໍ່ໄດ້ເວົ້າ. ບໍ່ໃຫ້ແຖ ເວົ້າແຈ້ງໃຫ້ຟັງນີ້ແຫຼະ. ຈັກໂມງແລ້ວ ອ້າຍໄຊລົມບາດນີ້? ໂອ້ຍ ຊະມັນຊົ່ວ ບໍ່ພໍພໍ່ໃຫຍ່ພັກຜ່ອນກັນບໍ່? 14 12 ໂມງ. ຊົ່ວຄັກ. ໃຫ້ອ້າຍໄຊລົມເພິ່ນລົມຕໍ່ເນາະ. ບໍ່ໄດ້ຢຸດກ່ອນ ເຮັດໂທລະສັບໃຫ້. ບໍ່ແລະ ຊື້ນີ້ມາໃຫ້ນະ. ໂອ້. ອ້ ຄັກແລ້ວນີ້ ໂດຍ ຊື້ລາບມາໃຫ້ພໍ່ໃຫຍ່ ຂອງຕອນຈັກບໍ່ແລະ ເຄາະຊື້ໃຫ້ເພິ່ນນີ້ນະ ບໍ່ແລະຈ້ຳໝາກເຜັດບໍ່ແລະນະ. ໂອ້ ກໍຄືນະ ບໍ່ແລະ ເວີຍ. ນັ້ນແຫຼະ ດີແລ້ວ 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 ຄົນດຽວນະ ຂອງຝາກ ຄົນດຽວ ເຮົາກໍນີ້ແຫຼະ ນີ້ກໍບໍ່ມີຫຍັງຫຼາຍ ນ້ຳແພັກໜຶ່ງເນາະ ບໍ່ວ່າກັນເນາະ. ກິນອັນນັ້ນໄດ ໋ ວ່າໃດອີກ? ກິນອັນເຊົ້ານີ້ນະ ກິນອັນ ແມ່ນຫຍັງພໍ່ໃຫຍ່? ຂອງ ກິນຫຍັງ? ບ່າວເຈືອດຊື້ມາໃຫ້. ບໍ່ເຈີ ບໍ່ເຈີ ເຄື່ອງໃນໄກ່ນັ້ນນະ. ຊື້ມາໃຫ້ແຕ່ວານນີ້ ບໍ່ແມ່ນຄົນບ້ານນີ້ດອກ. ເຂົ້າໄປພຸ້ນເນາະ. ດີແລ້ວ ດີແລ້ວ ພໍ່ໃຫຍ່ເອີຍ ຢ່າ ບໍ່ເປັນຫຍັງ ຫາໃໝ່ ຍັງຫຼໍ່ຢູ່ ຍັງເທ່ຢູ່. ທັງຫາໃໝ່ນະ ເອົາໃໝ່ ເອົາໃໝ່ຢູ່ແລ້ວ. ອັນຜູ້ສາວນີ້ແຮງເຕັກເລີຍນີ້. ສາວໃສອີກ? ອັນຜູ້ສາວຂ້ອຍເວົ້າດຽວນີ້ແຫຼະ. ບໍ່ທັນໄດ້ເອົາຜົວຈັກເທື່ອ ຜູ້ສາວແກ່ນະ. ໄດ້ລົມກັນແລ້ວ ບໍ່ໄດ້ລົມກັນແລ້ວ? 22 ປີ. ຜູ້ສາວ ຄື 22 ປີ ຜູ້ສາວແກ່ 22 ປີ ເມຍຜູ້ເມື່ອກີ້ນີ້ໄດ້ລູກສອງນີ້ຍັງ 26 27 ແລ້ວ. ອັນນີ້ບໍ່ທັນເອົາຜົວນີ້ນະ. ຂ້ອຍວ່າແມ່ນເຈົ້າຕົວະບໍ່ ເອົາ ກໍມາຖາມແມ່ຂ້ອຍດີກວ່າ ມັນວ່າ ແມ່ຂ້ອຍກໍຍັງ ພໍ່ຂ້ອຍກໍຍັງ ມັນວ່າ. ບໍ່ແມ່ນວ່າຊີວິດຂ້ອຍ ເຈົ້າຊິຕົກລົງມານຳຂ້ອຍນີ້ ມາໂລດ ເຈົ້າມາມື້ໃດຂ້ອຍກໍເມືອນຳເຈົ້າມື້ນັ້ນ. ຂ້ອຍກໍຢູ່ໃນບ້ານນັ້ນ ເມືອງມຸນນີ້ແຫຼະ ມັນວ່າ. ບ້ານຕູ້ໂຮມເຈົ້າເອົາເມືອນີ້ແຫຼະ. ເອົ້າ ເຈົ້າຊິບໍ່ເຮັດຄືຕູ້ໂຮມບໍ່? ເອົາມາ ມາໂລດ ມັນວ່າ ມາເບິ່ງຊະກ່ອນ. ຂ້ອຍບໍ່ໃຫ້ເຈົ້າເວົ້າຍາກດອກ ຫຼືວ່າເຈົ້າຊິເມືອຖ້າຢູ່ອັນຫຼັກ 7 ຫຼັກ 8 ບໍ່ ຫຼັກອັນ 2 ບໍ່? ກໍເວົ້າ ມັນວ່າ ຂ້ອຍກໍຊິນຳເມືອອັນນັ້ນເຈົ້າ. ຂໍແຕ່ອ້າຍຂ້ອຍມາແຕ່ອັນນັ້ນຊະກ່ອນ ມັນວ່າ ມາແລ້ວຂ້ອຍຊິເວົ້າ ຂ້ອຍຊິເມືອນຳລູກນຳຜົວໄດ໋. ຂ້ອຍກໍໃຫຍ່ມາຊື່ໆ ບໍ່ທັນໄດ້ຜົວ ຈັກມັນຊິເປັນລູກຫຼຸດກັບຜົວນີ້ ມັນຊິຈາງຫຼືເຄັມ ມັນວ່າ. ຂ້ອຍໄດ້ຍິນແຕ່ອັນຕູ້ໂຮມມາເອົາເຈົ້ານັ້ນ ຄົນບ້ານຂ້ອຍນີ້ ມັນວ່າ. ຄົນນັ້ນຢູ່ບ້ານຢູ່ເໜືອຢູ່ໃຕ້ຊື່ໆ ມັນວ່າ. ຂ້ອຍໄປນີ້ຊິບໍ່ອັນນັ້ນບໍ່ ມັນບໍ່ໄດ້ເຂົ້າໃກ້ກັບເຮືອນນັ້ນນາຍໂຮມດອກ ມັນວ່າ. ເຈົ້າມາມັນບໍ່ຈັກດອກ ເຈົ້າມາແລ້ວກໍເຈົ້າກໍເລັ່ງມາເຮືອນຂ້ອຍພີ້ໂລດ. ວ່າ ຂ້ອຍຊິໄປວ່າ ມື້ໃດເຈົ້າຊິມາ ມື້ໃດເຈົ້ານັ້ນບອກຂ້ອຍໂລດ. ເຝົ້າກ່ອນວ່າ ຂ້ອຍຊິໃຫ້ລູກຂ້ອຍມາອັນຮັກສາອັນເຮືອນຂ້ອຍນີ້ຊະກ່ອນ ຂ້ອຍຈັ່ງຊິໄປວ່າ. ເອົ້າ ລູກໃນໃສ? ເອົາ ລູກເມຍເກົ່າຂ້ອຍແຫຼະ. ເຈົ້າຍັງຕິດຕໍ່ກັນຢູ່ບໍ່? ເອົາ ຕິດຕໍ່ກໍຕິດຕໍ່ ຍ້ອນຂ້ອຍບໍ່ມີໃຜນີ້ແຫຼະ ຂ້ອຍກໍອາໄສລູກມາເຮັດນະ ບໍ່ແມ່ນເຂົາຊິມາເຮັດຫຍັງດອກວ່າ ເຂົາມາເຮັດໄຮ່ເຮັດນາໃຫ້ຂ້ອຍຊື່ໆວ່າ. ມັນວ່າ ດຽວເຈົ້າມາຢູ່ມາກິນຢູ່ນຳເຈົ້າບໍ່ ວ່າເຂົາບໍ່ຊິມາຢູ່ພຽງຄອບຄົວເຂົາກໍມີພໍແຮງແຫຼະ ລູກຂ້ອຍນັ້ນ ບໍ່ແມ່ນເຂົາຊິທຸກຊິຍາກຢູ່ໃນເຮືອນເຂົາກໍດີວ່າ ເຂົາບັດຊິມາແຫບມາແຫ້ນຂ້ອຍໄປສັງ ຂ້ອຍກໍ ຫາກຂ້ອຍບໍ່ໄດ້ເຮັດຫຼາຍວ່າປີນີ້ ເຮັດນາຂ້ອຍທຳມະດານີ້ ຫວັງ ຄັນແມ່ນມັນໄດ້ກໍຊິບໍ່ເກີນໄດ້ 140-50 ນີ້ແຫຼະວ່າ. ປານນັ້ນແຫຼະ ຂ້ອຍວ່າ ເວົ້າກັບລູກນະ. ມັນວ່າ ຜູ້ສາວນັ້ນ ມັນກໍອັນເປີດກ້ອງມາໃຫ້ຂ້ອຍເບິ່ງ ນີ້ເດ້ ມັນວ່າ ຂ້ອຍນັ້ນ ເບິ່ງເອົາ ມັນວ່າ ຊິລາຍງານກໍເບິ່ງເອົາແນວນີ້ແຫຼະ ມັນວ່າ. ໂອ້ ຊ່ຳນີ້ກໍທຳມະດາ ເຈົ້າເຫັນແລ້ວວ່າຂ້ອຍນີ້ ຂ້ອຍກໍເປີດໄປໃຫ້ເບິ່ງ ເຫັນ ມັນວ່າ ໂອ້ຍ ຂ້ອຍເຫັນແຕ່ເຈົ້າມາເອົາອັນນາຍໂຮມ. ຂ້ອຍເຫັນເຈົ້ານັ້ນ ມື້ບຸນນະ ຂ້ອຍກໍເຫັນຢູ່ ເຫັນເຈົ້ານັ້ນ. ແລ້ວໝູ່ກໍຫຼາຍຄົນກໍເວົ້າກັນ ອັນນີ້ບໍ່ ອັນຜົວອັນຕູ້ໂຮມນະ ລາວກໍຍັງບໍ່ເຖົ້າປານໃດດອກວ່າ ທຳມະດາວ່າຊັ້ນນະ ລາວວ່າ ລາວເວົ້າມາໃສ່ຂ້ອຍນະ. ແນະ ເຈົ້າກໍເຫັນຂ້ອຍຊ່ຳນັ້ນແຫຼະ ກໍໃຫ້ຄິດເບິ່ງຫັ້ນແຫຼະວ່າ ຂ້ອຍເຫັນແລ້ວ ລາວວ່າ. ທຳມະດາລາວວ່າ ຂ້ອຍຢາກໄດ້ວ່ານັ້ນແຫຼະ ຊ່ຳເຈົ້າຫັ້ນແຫຼະ. ເອົ້າ ເຮັດໄດ້ເຈົ້າວ່າຈະໄດ້ ຫຼາຍຄົນແລ້ວບ້ານຂ້ອຍນະ ມັນປະກັນຍ້ອນອັນເອົາເດັກນ້ອຍນັ້ນຄູ່ມື້ນີ້. ປະຍ້ອນອັນນີ້ແຫຼະ ອັນກິນອັນຢາເສບຕິດນີ້ແຫຼະ ມັນວ່ານະ. ຕາມແລ້ວ ຂ້ອຍນຳບໍ່ຕິ ຜູ້ເຖົ້ານີ້ ຜູ້ເຖົ້າກິນບໍ່ໄດ້ ຂ້ອຍນັ້ນ ອັນເຫຼົ້າບໍ່ໄດ້ກິນ ຢາບໍ່ໄດ້ສູບ. ໂອ້ຍ ລາວວ່າ ຄັນວ່າບໍ່ໄດ້ສູບຢານະ ກິນເຫຼົ້ານັ້ນກໍທຳມະດາກິນຢູ່ ມັນວ່າ ທຳມະດາແລ້ວຂ້ອຍບໍ່ຢາກວ່າ. ຫາເຈົ້າໄປແກ້ວໄປດອງໄປຫັ້ນໄປນີ້ນີ້ ໄປຂ້ອຍກໍບໍ່ກິນວ່າ. ມັນວ່າ ຂ້ອຍນະກິນຢູ່ ມັນວ່າເບຍ ຄືນນີ້ນັ້ນ ວານນີ້ນັ້ນ ຈັກໂມງບໍ່ ຂ້ອຍໂທໄປຫານັ້ນ ຂ້ອຍຢູ່ແນ່ ຂ້ອຍກິນເບຍ ມັນວ່າ ກິນເບຍຢູ່ນຳໝູ່ນີ້. ໂທ້ ເຈົ້າລະມັກອີ່ຫຼີເນາະວ່າເບຍນະ. ມັນບໍ່ແມ່ນ ມັນວ່າໄປຫາໝູ່ກັບໝູ່ຊວນກິນກໍກິນນຳໝູ່ນີ້ແຫຼະ ມັນວ່າ. ເຮົາຊິອອກຈາກໝູ່ກໍບໍ່ໄດ້ ກິນຄ່ຳເຕີບແລ້ວ ໂທມາຫາບັດນີ້ ເອົາມາແລ້ວບໍ່ ວ່າບໍ່ໄດ້ເມົາບໍ່? ບໍ່ໄດ້ເມົານະ ມັນວ່າ ເມົາໄປສັງ ກິນກໍບໍ່ໄດ້ກິນຫຼາຍ ກິນຄຸມຕົວເອງ ມັນວ່າ ກິນທຳມະດາ ມັນອັນນັ້ນແຫຼະກໍຢ່າ ມັນວ່າ ຢ້ານວ່າຜູ້ບ່າວຜູ້ແພ້ວ ບໍ່ໄດ້ມີຜູ້ບ່າວ ຄັນມີຜູ້ບ່າວຂ້ອຍເອົາແລ້ວ ມັນວ່າ. ຂ້ອຍກໍຢາກໄດ້ຜົວຢູ່. ເອົ້າ ຂ້ອຍຊິວ່າເຮີ້ຍວ່າ ອັນນີ້ໄດ໋ມັນວ່າ ຂ້ອຍກໍຢາກໄດ້ຜົວຢູ່ໃດ໋ ຂ້ອຍຢາກຮູ້ຈັກວ່າຮີດຜົວຄອງເມຍນີ້ມັນເປັນແນວໃດ ເຈົ້າຮູ້ຈັກແລ້ວ ເຈົ້າມາແລ້ວ ເຈົ້າຊິປະບໍ່ກັບຂ້ອຍ ບໍ່ປະ ມັນວ່າ ເຖົ້າກໍຢ່າມັນ ຂ້ອຍຊິຢູ່ນຳເຈົ້າຈົນເທົ່າສິ້ນຊີວິດພຸ້ນ ມັນວ່າ ເອົ້າ ເວົ້າປານນັ້ນອີ່ຫຼີ ລອງເບິ່ງ ມັນວ່າ ຂ້ອຍບໍ່ຄືຜູ້ອື່ນດອກ ຂ້ອຍນີ້ ແຮງມັກເລີຍເນາະ ແຮງຢາກໄດ້ຜູ້ຢູ່ນຳເນາະ ຂ້ອຍບັດແຮງຫາຄົນນັ້ນຢູ່ນຳນີ້ ທຸກກັບຮັ່ງຂ້ອຍເຫັນເບິດແລ້ວ ໃນຄອບຄົວເຮືອນຊານເຈົ້ານັ້ນ ຂ້ອຍເບິ່ງເບິດ ຊຸມມັນລົງອັນນັ້ນເຈົ້ານັ້ນ ເສື່ອບ່ອນນອນໝອນບົນຫົວງົວ ເທົ່ານັ້ນໂຕ ເທົ່ານີ້ໂຕ ລຸ່ມລ່າງຂ້ອຍ ເຮືອນຕ່ຳເຮືອນສູງ ຂ້ອຍເຫັນເບິດ ມັນເພຕອນນັ້ນຂ້ອຍກໍເຫັນ ເຂົາລົງອັນນັ້ນມາໃຫ້ຂ້ອຍເບິ່ງວ່າ ລົມພັດເຮືອນເຈົ້ານັ້ນ ດຽວນີ້ນັ້ນ ເຮັດໄປແລ້ວຕອນໜຶ່ງ ຍັງຕອນໜຶ່ງກໍຍັງບໍ່ຫຼາຍ ມັນວ່າ ບ່ອນເຈົ້າຊິມ້ຽນລົດ ມັນເວົ້າຄັກອີ່ຫຼີ ມັນເຫັນຄັກອີ່ຫຼີໃດ໋ ນີ້ຈັ່ງວ່າ ຂ້ອຍບໍ່ໄດ້ອັນນັ້ນ ຂ້ອຍອັນ ແປວ່າ ມື້ໃດຊິເອົາມາລົດ ມື້ໃດຊິເອົາມາ ຍັງດົນບໍ່? ວ່າເດືອນນີ້ນັ້ນແຫຼ້ວ ເດືອນນີ້ນັ້ນແຫຼ້ວ ຂາດຈັກວັນທີເທົ່າໃດແລ້ວ ເຂົາຊິເອົາມາ ຂ້ອຍບໍ່ຟ້າວໄປໄດ້ດອກລົດ ຂ້ອຍຟ້າວນຳເງິນ ຂ້ອຍຈັ່ງວ່າໃຫ້ເຂົາສົ່ງເງິນນະມາໃຫ້ຂ້ອຍສາກ່ອນດຽວນີ້ ລູກຫຼານຈັ່ງວ່າ ຂ້ອຍຮ້າຍໃດ໋ ໂທໃສ່ບໍ່ຕິດ ບໍ່ຕິດ ເຂົາຄາວຽກເຂົານະ ບາດນີ້ມັນຫຼາຍບ່ອນ ບາດນີ້ໂທໃສ່ໝໍນັ້ນ ໂທໃສ່ໝໍນີ້ ເຂົາບອກ ເຂົາວ່າ ບອກແລ້ວ ບອກເທື່ອໄດ້ເຮີ້ຍວ່າ ບໍ່ແມ່ນວ່ານັ້ນ.